ສະບາຍດີເນາະທຸກຄົນເນາະ. ມື້ນີ້ຂ້າພະເຈົ້າຢາກຈະເອົາບົດຄວາມເນາະ ມາສະເໜີທຸກຄົນເນາະ ກ່ຽວກັບເລື່ອງການແພດ. ສິ່ງທີ່ຂ້າພະເຈົ້າຄົ້ນຄວ້າມານັ້ນກໍແມ່ນ stroke ຫຼືວ່າພະຍາດໂລກອຳມະພາດເນາະ ທີ່ວ່າເປັນພະຍາດທີ່ຮ້າຍແຮງພະຍາດໜຶ່ງເນາະ. ບາງຄັ້ງອາດຈະເປັນຜົນປະໂຫຍດແກ່ທຸກທ່ານເນາະ ແລະ ຂ້າພະເຈົ້າເອງ. Stroke ນີ້ແມ່ນຫຍັງ? Stroke ນີ້ແມ່ນພະຍາດເສັ້ນເລືອດທີ່ວ່າຕັນເນາະ ຂອງໃນສະໝອງເນາະ. ມີສອງລັກສະນະ, ລັກສະນະໜຶ່ງແມ່ນວ່າຕັນດ້ວຍກ້ອນເລືອດທີ່ວ່າມາຈາກບ່ອນອື່ນ, ລັກສະນະສອງແມ່ນເສັ້ນເລືອດແຕກເນາະ. ລັກສະນະໂຕທີສອງນີ້ແມ່ນຮ້າຍແຮງກວ່າໂຕທີໜຶ່ງເນາະ ເພາະວ່າເລືອດອາດຊິເຕັງສະໝອງຫຼັງຈາກແຕກເນາະ. ສາເຫດນີ້ແມ່ນສ່ວນຫຼາຍ ໂດຍສະເພາະແມ່ນຄວາມດັນສູງເນາະ ແລະ atrial fibrillation ແມ່ນພະຍາດທີ່ຫົວໃຈສັ່ນເນາະ, ຫົວໃຈສັ່ນຍ້ອນວ່າເລືອດຂຸ້ນ ຢ່າງພວກເລືອດຂຸ້ນ ຫຼືພວກທີ່ວ່າມີໄຂມັນສູງ ໂລກເບົາຫວານ ແລ້ວກະ ຫຼືວ່າ aneurysm. ໂຕສຸດທ້າຍແມ່ນເປົ້າຂອງເສັ້ນເລືອດເນາະ ທີ່ວ່າ ເພາະວ່າເສັ້ນເລືອດໃນສະໝອງນີ້ ມັນເປັນເປົ້າເນາະ, ເປົ້າແລ້ວກະເຮັດໃຫ້ຝາຂອງເສັ້ນເລືອດນັ້ນມັນອ່ອນເນາະ ແລ້ວຖ້າມີຄວາມດັນແລ້ວມັນກໍແຕກອອກ. ລະບາດນີ້ ລັກສະນະການທີ່ວ່າບົ່ງມາຕີແມ່ນເພິ່ນຮ້ອງ fast ເນາະ, ພາສາຄຳພະຍໍແມ່ນ fast ຫຼືວ່າໄວເນາະ. F ນີ້ແມ່ນ face ແມ່ນໜ້າເນາະ, ໜ້າເບື້ອງໜຶ່ງແມ່ນເຕື່ອຍລົງເນາະ. ໂຕອັນນັ້ນ A ນີ້ແມ່ນ arm ຫຼືວ່າແຂນເນາະ, ແຂນເບື້ອງໜຶ່ງຂ້າງໜຶ່ງມັນລ່ອຍ. ໂຕ S ນີ້ແມ່ນວ່າ speech ເນາະ, ແມ່ນຄຳເວົ້າທີ່ວ່າສະຫຼົວເນາະ, ເພາະວ່າຍ້ອນລີ້ນຂ້າງໜຶ່ງນີ້ມັນເຕື່ອຍລົງ. ບາດນີ້ໂຕ T ນີ້ແມ່ນວ່າ time to call ເນາະ, call ຫຍັງແມ່ນ ຫຼືວ່າແມ່ນ phone ຫຼືວ່າໂທຫານັ້ນນະ emergency ດ່ວນ ໂຮງໝໍດ່ວນນະ ກໍມາໄປເພື່ອວ່າການປິ່ນປົວໃຫ້ທັນການເນາະ ເພື່ອຫຼີກລ່ຽງເຫດການຮ້າຍແຮງເກີດຂຶ້ນເນາະ. ເພິ່ນຈັ່ງວ່າຄຳຫຍໍ້ແມ່ນສີ່ອັນ ແມ່ນ fast. ບາດການບົ່ງມາຕິເນາະ ຂອງ stroke ນັ້ນແມ່ນເພິ່ນ ເບື້ອງຕົ້ນແມ່ນເພິ່ນເຮັດ CT scan ເນາະ ເພື່ອວ່າຊອກຈຳແນກອອກວ່າ ແມ່ນວ່າອຳມະພາດນີ້ເກີດຈາກ ຍ້ອນວ່າເສັ້ນເລືອດຕັນບໍ່ ຫຼືວ່າເສັ້ນເລືອດແຕກເນາະ ຈຳແນກອອກ ຄືຂ້າພະເຈົ້າໄດ້ຍົກມາເມື່ອກ່ອນນັ້ນ. ໂຕສອງແມ່ນ MRI ເນາະ ເພື່ອວ່າຈຳແນກວ່າບ່ອນໃດທີ່ວ່າກ້າມຈຸລັງຂອງສະໝອງຖືວ່າຖືກທຳລາຍ ຫຼືວ່າເສື່ອມເນາະ. ບາດການປິ່ນປົວນີ້ແມ່ນຖ້າບໍ່ຮ້າຍແຮງເພິ່ນກໍໃຫ້ຢາເນາະ ອັນນັ້ນນະ ເພື່ອວ່າໃຫ້ແກ້ໃຫ້ອັນນັ້ນນະ ກ້ອນເລືອດນັ້ນມັນເປື່ອຍອອກເນາະ ຫຼື ແລ້ວກໍຢາອາສໄປຣິນ ທີ່ວ່າຫຼາຍຄົນອາດຈະຮູ້ເນາະ ຢາອາສໄປຣິນ ຢາແກ້ປວດ. ຖ້າແມ່ນຮ້າຍແຮງກວ່ານັ້ນ ແມ່ນວ່າກໍເປັນການຜ່າຕັດເນາະ ແລ້ວເອົາກ້ອນເລືອດທີ່ວ່າຕັນສະໝອງນັ້ນອອກເນາະ ຫຼືວ່າອັນນັ້ນນະ ຖ້າແມ່ນວ່າເສັ້ນເລືອດແຕກເນາະ ຖ້າມັນເຕັງສະໝອງ ເພິ່ນກໍຜ່າຕັດຄືກັນເນາະ ກໍດູດເອົາຈຳນວນເລືອດນັ້ນອອກເນາະ ເພື່ອວ່າໃຫ້ການສະໝອງນີ້ຟື້ນຄືນເນາະ. ບາດນີ້ນີ້ ຫຼັງຈາກເຫດການທີ່ວ່າເກີດຂຶ້ນທີ່ວ່າ ອັນນີ້ ການສັບສົນເນາະ ການສັບສົນນີ້ກໍຫຼັງຈາກເປັນອຳມະພາດ ມັນກໍມີຫຼາຍຢ່າງ ແຕ່ວ່າຂ້າພະເຈົ້າຈະບໍ່ໄດ້ກ່າວເຖິງເນາະ. ບາດໃນການຄາດຄະເນໄປຫຼັງຈາກອຳມະພາດນັ້ນແມ່ນຈະດີຂຶ້ນໄວປານໃດ ຫຼືວ່າເປັນປົກກະຕິນະ ມັນກໍຂຶ້ນກັບວ່າອາການທີ່ວ່າເປັນຮ້າຍແຮງບໍ່ຫຼືບໍ່ເນາະ ແລ້ວກໍຂຶ້ນກັບອາຍຸເນາະ ທີ່ວ່າຖ້າແມ່ນພວກອາຍຸຍັງໜຸ່ມນີ້ກໍອາດຈະວ່າດີຂຶ້ນໄວເນາະ ຫຼືວ່າອາຍຸສູງກໍອາດຊິໃຊ້ເວລາແດ່ເນາະ. ແລະ ການປ້ອງກັນກໍແມ່ນຄືກັນກັບຮັກສາຄວາມດັນໃຫ້ມັນຢູ່ໃນປົກກະຕິ ແລ້ວກໍຖ້າແມ່ນສູບຢາກໍແມ່ນຫຼຸດຜ່ອນເນາະ ແລ້ວກໍຖ້າເປັນເບົາຫວານກໍພະຍາຍາມປິ່ນປົວເນາະ ລະວັງການກິນການຢູ່ເນາະ ການອອກກຳລັງກາຍເປັນປົກກະຕິ ແລ້ວກໍໝັ່ນຮັກສາເນາະ ການກິນການຢູ່ເນາະ. ທ້າຍນີ້ຂ້າພະເຈົ້າກໍຂໍຈົບພຽງເທົ່ານີ້ເນາະ ແລະ ຂໍຂອບຂອບໃຈທຸກທ່ານເນາະ ທີ່ວ່າເຂົ້າມາຮ່ວມມາຟັງ ແລະ ໃຫ້ຄວາມສົນໃຈເນາະ. ຂອບໃຈ.